ປະສົບການແນວໃດ? ຕອນຢູ່ບ້ານເຈົ້າເຮັດຕະຫຼອດບໍ່? ກະດົນໆເຮັດເທື່ອໜຶ່ງ. ຂ້ອຍຮູ້ສຶກວ່າເຈົ້າເປັນມືອາຊີບຫຼາຍໃນການເຮັດ. ອັນນີ້ເຮັດຫຍັງອັນນີ້? ຮະ? ເຮັດນີ້ເພື່ອຫຍັງນີ້? ເພື່ອໃຫ້ໝູ່ຊ່ອຍຊີ້ນໃຫ້ອັນເຂົ້າເນາະ ມັນເຂົາເຈົ້າອັນແບບຫຍັງກໍມີດບໍ່ເຂົ້າ. ອໍ ແລ້ວນີ້ຊີ້ນໃຫ້ຊ່ອຍ. ແລ້ວເປັນຫຍັງຕ້ອງໄປຖູກັບກົ້ນຄົກຈັ່ງຊັ້ນ? ເບິ່ງຮູບຊີ້ນເນາະ. ມັນນັ້ນຈະໄດ້ຄົມເນາະ. ອໍ ຄວາມຮູ້ໃໝ່ຫາ. ຄົນຕໍ່ໄປ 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 ນາງສຸພາພອນ ສຸພາພອນ ສຸພາພອນນະ. ສະບາຍດີ ສຸພາພອນ. ອັນໃດເນາະ? ລາວເປັນຄົນທີ່ມາຊ້າທີ່ສຸດໃນກຸ່ມເລີຍ. ເຈົ້າໄປໃສມາ? ໄປສົ່ງແມ່ປ້າມາ. ແລ້ວເຈົ້າໜ້າທີ່ລະ ຫຼັກໆແມ່ນຫຍັງໃນນີ້? ມາກະລ້າງຊ່ອຍຫຍັງເຈົ້າແຫຼະ. ໂອເຄ ຕໍ່ໄປດຽວໃຫ້ທ່ານເຖົ້າທະນາກອນເນາະ ຕ້ອມ ຕ້ອມ ບັກຕ້ອມ. ໃຊ້ຄຳສຸພາບ. ຮັລໂຫຼ ສະບາຍດີ. ແນະນຳຕົວກ່ອນ. ເຮົາຊື່ທະນາກອນ ກອງມາຈີ ຊື່ຫຼິ້ນຊື່ດຳ. ຈະມານີ້ເພື່ອຫຍັງ? ມັນທາງການແທ້ວະ. ເພື່ອມາກິນຈຸ່ມ. ເອີຍ ຢ່າຕົກແຂງ ທຳມະຊາດ ທຳມະຊາດ. ດຽວມັນຕົງເກີນໄປແລ້ວ. ຈະມີໜ້າທີ່ຫຍັງໃນການເຮັດຈຸ່ມໃນຄັ້ງນີ້? ຕອນນີ້ຍັງບໍ່ມີໜ້າທີ່ຫຍັງເລີຍ ມີແຕ່ໜ້າທີ່ເບິ່ງ. ໂອ້ ໜ້າດ້ານເນາະ. ໜຶ່ງ ສອງ. ເຊີລາລີຢູ່ຍົວໆຈ້າ. ຢູ່ທ່າແລ້ວເຫ ລອ? ແຊບໄໝ? ສູນ. ມືສັ່ນເລີຍ ເອົາໄປຫຍັງ ມືສັ່ນ ມືສັ່ນ. ແລ້ວ ແລ້ວ ມາລົງຊີ້ນກັນຄັ້ງແລກເນາະ. ອັນໃດ ມາຖ່າຍຮູບ ຖ່າຍຮູບ. ນາງງາມຄົນຕໍ່ແຫຼວຊີ້ລະ. ແຕ່ຄົນດິນນີ້ ເອີຍ ລາວຖ່າຍຢູ່ເວີຍ. ຖາມວ່າຊື້ໄປຖືກບໍ່? ກະລີ. ສິນ ສິນ ສິນ. ເອີ ຂ້າມບໍ່ໄດ້. ໂອ້ຍ ຕາຍແລ້ວ ບັກຍາມແມ່ງເອີຍ. ຜີຫຍັງຊື່ພໍ່ເພິ່ນ? ຜີຫຍັງ? ຜີຫຍັງ? ນິງ ກູມີຫຼັກຖານ ກູມີຫຼັກຖານ. ເບິ່ງເດີ ຈັ່ງໃດ ໜ້າຮັກບໍ່ທີ່ ເອີຍ ລະວັງຄໍ ໄປ ໄປ ໄປ. ໂຕລະ 2 ລ້ານເດີ ມັນເອົາເດີ ມີສີ່ໂຕທຸກຄົນ. ເອົາສີໃດ? ເລືອກເອົາໂລດ. ໂດ ໂຕນີ້ແມ່ນລູກຮັກ ເອົາໄປບໍ່ໄດ້. ໃຫ້ຍັງດັງນະ.